ເປີດແລ້ວເດີ. ທັກທາຍສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະເປັນພາບບັນຍາກາດຕອນໃກ້ຊິທ່ຽງວັນເນາະ ທີ່ພາທ່ານຜູ້ຊົມໄປເບິ່ງການຫາປາຂອງພໍ່ບ້ານພາເລາະເນາະ ວ່າຊິໄປກິນເຂົ້າປ່າ ຫາປູຫາປາຕາມທຳມະຊາດເນາະ. ອັນນີ້ລະ ມ່ວນປ່າມ່ວນດົງໄປນະ. ໄປເບິ່ງພ້ອມກັນເລີຍເນາະ. ທາງຍາກແທ້ໃດ໋ທ່ານຜູ້ຊົມເອີຍ ມັນເປັນປ່າ ປ່າໄຜ່ເດີ ປ່າໄຜ່ ປ່າກະສະ ນີ້ລະນະ. ບ້ານບືນມາເນາະ ມາຫາຫ້ວຍຫາຮ່ອງ ວ່າມັນຊິໄດ້ປູໄດ້ປາບໍ່ ຫຼື ຊິໄດ້ກິນຫຍັງເນາະ. ຄັນບໍ່ມີຫຍັງກະ ພໍ່ບ້ານພາເລາະລະ ຖືອັນນັ້ນ ຖືແຈ່ວ ກໍຈະຊິໄດ້ຈ້ຳແຈ່ວຫັ້ນແຫຼະ. ນີ້ລະ ເດີ ທາງຍາກ ທາງຍາກ ທາງຍາກ. ທາງຍາກ ທາງຍາກ ທ່ານຜູ້ຊົມເອີຍ. ໄປຕາມກະທຶ່ມປ່າໄມ້ ປ່າໄມ້ໄຜ່. ໂອ້ ເອົາ ຈັ່ງໃດກໍຮອດລະ ຈັ່ງໃດຮອດລະ ໃກ້ແລ້ວ ໃກ້ລະ. ໝານເດີ ໝານເດີ ໝານເດີ. ນ້ຳກໍເລິກເຕີບ ທ່ານຜູ້ຊົມເອີຍ. ໃສ່ມອງ ໃສ່ມອງ. ໝານ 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 ເຈົ້າທີ່ເຈົ້າຖານກໍເລີຍ ຂໍກິນຂີ້ເຫຍື້ອໃບຕອງໜ່ອຍເດີ. ລູກຫຼານມາຫາຢູ່ຫາກິນນັ້ນນີ້ໄດ໋ ທຸກຍາກປາກໝອງ. ທຸກຍາກປາກໝອງ ມາຫາກິນປູກິນປາຕາມທຳມະຊາດ. ກະສ່ຽງເນາະທ່ານຜູ້ຊົມເນາະ. ສ່ຽງ ຄັນຖ້າມັນໄດ້ກະໄດ້ກິນ ມັນບໍ່ໄດ້ກະໄດ້ຈ້ຳແຈ່ວ. ມອງກະນະ ມອງກະຂ້ອງ ທ່ານຜູ້ຊົມເອີຍ ຂ້ອງ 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 ຂ້ອງ. ເອົາ ເອົາ ຢູ່ທີ່ອັນນັ້ນເດີ ມາຫາປາ ຢູ່ທີ່ນ້ຳໂດນ. ໂອ້ ພຽງຄໍແລ້ວນະ ທ່ານຜູ້ຊົມເອີຍ. ເລິກ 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 ເລິກ. ບາຍບາຍ ບາຍບາຍ ບາຍບາຍ. ບ້ານອັນນີ້ນະ ມັນຂຶ້ນກັບຫ້ວຍຊຽງລົງນີ້ ມັນຂຶ້ນກັບບ້ານທ່າແຄເດີ. ເຂດບ້ານທ່າແຄ ບ້ານພໍ່ບ້ານພາເລາະໃສ່ມອງຢູ່ນີ້. ເລິກ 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 ເຮືອກໍບໍ່ມີ ທ່ານຜູ້ຊົມເອີຍ. ເລິກ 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 ພຸ້ນ. ໂອ້ ບໍ່ມີເຮືອ ຄັນແມ່ນມີເຮືອນີ້ກໍຊິໄຄຢູ່. ມື່ນ. ເອົາ ເອົາ ອັນນີ້ລະຄືຄອບຄົວເດີ. ເອົາຄອບຄົວມານຳ. ໄປຜູ້ໜຶ່ງຜູ້ດຽວຫຼາຍແລ້ວກໍຄຶດຢ້ານຄຶດກົວ. ມີແຕ່ເບິ່ງນຳຄລິບນຳລາຍ ມີແຕ່ຄົນຫາຍເນາະ. ໄປເກັບເຫັດລະໂງກ ຄືຍາຍຄູນນະເນາະ ຢູ່ປະເທດເພື່ອນບ້ານ ປະເທດໄທນະ ໄປເກັບເຫັດລະໂງກ ເຫັດລະໂງກເຕັມກະບຸງກະຕ່າ ແລ້ວບັດຄົນບັດບໍ່ເຫັນ ບັດໝູ່ບັດມາໝົດ ໝູ່ໄປນຳກັນສາມສີ່ຄົນ ປານນີ້ຍັງບໍ່ເຫັນສົບຢູ່ ຊິເຫັນສົບກໍບໍ່ເຫັນ ຊິເຫັນເປັນໂຕຄົນເນາະ ລາງຊົງກໍມີແຕ່ວ່າຊິເຫັນ ຊິເຫັນ ອັນນີ້ຄືກັນລະ ຢູ່ລະ ນີ້ແຫຼະທ່ານຜູ້ຊົມເອີຍ ເບິ່ງເອົາເດີ ເບິ່ງເອົາເດີນະ ອັນນີ້ລະຄືໝາກຫຸ່ງ ໝາກລໍກໍ ຄັນເວົ້າປະເທດເພື່ອນບ້ານນະ ໝາກລໍກໍແຫຼະເນາະ ໝາກລໍກໍ ແຕ່ຄວາມຈິງມັນແລ້ວລະ ໃຫ້ມັນເປັນໝາກລໍກໍພັນລາວ ພັນປຸ້ມໆຫັ້ນນະ ພັນປຸ້ມໆໃຫຍ່ໆ ອັນນີ້ມັນພັນ ອັນນີ້ນະມັນໜາ ໜາກັບມັນຍາວ ມັນເຮັດຍາກ ແລ້ວເຮົາລະມາ ແລ້ວເຮົາຕັດແບບນີ້ເດີ ນີ້ເດີ ນີ້ໆ ຕັດເອົາແບບນີ້ ຕັດແບບນີ້ ຕັດແບບນີ້ລະມາເອົານັ້ນມາ ເອົາມີດມາກວາດນີ້ອອກ ກວາດໜ່ວຍມັນອອກ ຖ້າມັນເປັນໝາກພັນມັນປຸ້ມອະເນາະ ພັນມັນປຸ້ມ ພັນມັນໃຫຍ່ອະນະ ພັນສັ້ນອະນະ ແລ້ວມັນອາດຈະປ້ອງ ອັນນີ້ລະເຮົາລະປ້ອງມັນກໍມີຢູ່ ແຕ່ມັນລະບໍ່ໃຫຍ່ ເຮົາໄດ້ເອົາມີດນີ້ລະເນາະ ອຸປະກອນນີ້ລະເນາະ ຂວ້ານເອົາ ແລ້ວກໍເອົາໄມ້ອັນນີ້ເຮັດລົງ ດຽວຈັກໜ້ອຍພໍ່ບ້ານຊິພາເລາະພາເຮັດ ອັນນີ້ແມ່ນພໍ່ບ້ານພາເລາະເຫຼົາໄມ້ເດີ ເຫຼົາໄມ້ ອັນນີ້ລະໄມ້ຂັດມັນ ໄມ້ຂັດຜາມັນນີ້ເດ້ ເພາະວ່າເຮົາປາດແລ້ວເນາະ ເຮົາປາດແລ້ວ ຖ້າເຮົາບໍ່ຂັດມັນແລ້ວກະ ມັນກໍບໍ່ຢູ່ ເຮົາມາຕັດເອົາ ເອົາຍາວສັ້ນສ່ຳນີ້ເນາະ ເດີ ນີ້ລະ ນີ້ເດ້ ນີ້ລະ ຍາວສັ້ນລະສ່ຳນີ້ ມາແລ້ວເຮົາລະສຽບ ສຽບ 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 ຂັດ ຂັດ ຂັດກັບອັນນີ້ໄວ້ ແລ້ວເຮົາກໍໄປ ນ້ຳໃສ່ໜ້ອຍໜຶ່ງ ວິທີເຮັດເດີ ເບິ່ງເອົາເດີ ເອົານ້ຳໃສ່ແລ້ວ ແລ້ວກໍເອົາເກືອໃສ່ເດີ ນີ້ເດີ ເກືອເດີນະ ເອົາເກືອໃສ່ ໃສ່ປະມານ ກະວ່າພໍດີກັບນ້ຳກັບເນື້ອເຮົາແຫຼະເນາະ ນີ້ເນາະ ຢິບໜຶ່ງເດີນີ້ ເອົາເກືອໃສ່ ເກືອໃສ່ແລ້ວໝາກເຜັດເດ້ ໝາກເຜັດໃສ່ນຳຫຼັງກໍໄດ້ ເດີ ນີ້ເດີ ຊີ້ນເດີ ເດີ ທ່ານຜູ້ຊົມເດີນີ້ ຊີ້ນໝູ ເອົາປ້ອນລົງນີ້ເດີນີ້ ເອົາປ້ອນລົງນີ້ ປ້ອນລົງນີ້ ປ້ອນລົງນີ້ ອັນນີ້ ປ້ອນລົງນີ້ ປ້ອນລົງເລິກໆ ເພິ່ນລະ ເອົາຕົວ ອັນນີ້ກໍຊີ້ນໝູເດີ ເດີ ນີ້ຊີ້ນໝູ ກໍປ້ອນລົງນີ້ ອີກຕົວໜຶ່ງອີກເນາະ ຕອນໜຶ່ງອີກ ເພາະວ່າຢ້ານມັນບໍ່ອີ່ມເນາະ ມາກັບຄອບກັບຄົວແລ້ວຄືຊິແຊບຢູ່. ອັນນີ້ລະຕອນໃຫຍ່ເດີ ອັນນີ້ກໍຕອນໝູຄືກັນລະ ນີ້ໆ ປ້ອນລົງນີ້ ປ້ອນລົງນີ້ ເອົາໄມ້ ເຮົາຫາເອົາໄມ້ເອົາຫຍັງມາຄ່ອຍ ມາຄ່ອຍອັນນັ້ນລົງ ເພາະວ່າຮູມັນ ໝາກຫຸ່ງກໍເປັນໝາກຫຸ່ງນ້ອຍ ທ່ານຜູ້ຊົມເອີຍ ໝາກຫຸ່ງບໍ່ໃຫຍ່ ອັນນີ້ເປັນນ້ອຍ ນ້ອຍຍາວ ໝາກຫຸ່ງກໍໄດ້ ອັນນີ້ໝົດເນາະ ບັດນີ້ເນາະ ໃສ່ເກືອ ໝາກເກືອເດ້ ມານຳໝາກເຜັດເດ້ ໄອ້ໝາກເຜັດຢູ່ນີ້ປະ ເອົາໝາກເຜັດມາ ໝາກເຜັດມາບາດນີ້ ໝາກເຜັດມາ ເອົາລົງມານີ້ ເອົາໝາກເຜັດໃສ່ເດີ ໝາກຂຽວ ຫຼືວ່າຜູ້ໃດບໍ່ມັກໝາກເຜັດເນາະ ໂອ້ ຜູ້ໃດບໍ່ມັກໝາກເຜັດແລ້ວກໍບໍ່ໃສ່ກໍໄດ້ ເດີ ເອົາຜາມັນມາເດີ ບາດນີ້ເດີ ເດີ ທ່ານຜູ້ຊົມ ເອົາຜາມັນມາໃສ່ນີ້ ຜາໃສ່ນີ້ ແລ້ວລະເອົາໄມ້ບ່ອນເຫຼົາຫັ້ນລະມາຂັດນີ້ ແຕ່ເຮັດຍາວ ມັນແຂງທ່ານຜູ້ຊົມເອີຍ ເພາະວ່າໝາກຫຸ່ງເຮົາມັນ ໝາກຫຸ່ງໂຕນີ້ມັນໜາ ໝົດກໍໄດ້ ເວົ້ານະ ຄືຈະໝົດແລ້ວບໍ່? ຄືວ່າບັກໃຫຍ່ໜຶ່ງ ມັນຈະໄປຖ່າຍຊະບໍ່? ໝົດແລ້ວ ນະ ວີ ອາເກີວີ ປ່ຽນໃຫ້ພັນລະຍາເນາະ ໃຫ້ເພິ່ນວີໄຜ່ ມັນຢາກມອດແລ້ວນີ້ ເພື່ອເຮັດອັນນັ້ນແລ້ວ ເພື່ອເຮັດເຈາະໝາກໂລກໍແລ້ວ ຄັນແມ່ນໝາກໂລກໍ ໝາກຫຸ່ງອັນນັ້ນນະ ບ້ານເຮົາຫັ້ນແຫຼະ ໜ່ວຍໃຫຍ່ໆ ປຸ້ມໆ ນັ້ນແຫຼະ ມັນປ່ອງໃຫຍ່ ເຮົາບໍ່ໄດ້ເຈາະ ເອົາແຕ່ໃນມັນອອກແລ້ວກໍພໍ. ສຸກແລ້ວ ສຸກແລ້ວ ທ່ານຜູ້ຊົມເອີຍ ໄດ້ຍິນສຽງມັນພົດອົກໆໆໆຢູ່ເດີ. ໝາກໂລກໍເດີ ໝາກຫຸ່ງເດີ ແກງຊີ້ນໝູໃສ່ໝາກຫຸ່ງ ວິທີເຮັດເດີ ບໍ່ມີໝໍ້ ບໍ່ມີບັ້ງໄມ້ໄຜ່ເດີ. ຄັນບໍ່ລົມຈະບໍ່ເປັນຫຍັງດອກ ຄັນບໍ່ລົມ. ມາ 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 ທ່ານຜູ້ຊົມເອີຍ ໄດ້ລະ ປາດເຕີ ຈັກໂມງແລ້ວ ດຽວນີ້ມັນແມ່ນ 3 ໂມງແລ້ວບໍ່ນະ? ກິນໄດ້ປາມອງ ໄດ້ປາມອງໂຕໜຶ່ງ. ອັນນີ້ລະບ່ອນເວົ້າຫັ້ນ ອັນນີ້ລະແມ່ນເປັນບ່ອນນັ້ນເດີ ແກງ ອັນນັ້ນກໍຕົ້ມຊີ້ນໝູເນາະ ຕົ້ມຊີ້ນໝູໃສ່ໝາກຫຸ່ງ ໝາກໂລກໍເດີນີ້ ບໍ່ໄດ້ຜ່າບໍ່ໄດ້ຫຍັງລະ ເຮົາຖອດໄລ່ມັນອອກນະ ຖອດໄລ່ມັນອອກນີ້ ຖອດໄລ່ມັນອອກ. ມັນຢາກບາງໂພດ ທ່ານຜູ້ຊົມເອີຍ ມັນບາງເພາະວ່າພໍ່ບ້ານພາເລາະລະເຈາະໃຫ້ມັນເປັນຮູລົງນີ້ເນາະ ອັນນີ້ ລະມັນບໍ່ມີອັນນີ້ແຫຼະ ມັນບໍ່ມີຖ້ວຍ ໄປຫາໄມ້ມາໃຫ້ຂ້ອຍແດ່ເອີຍ ໄມ້ມັນ ມາຂູດຂີ້ເຖົ້ານີ້ອອກນັ້ນ. ໃສ່ຖົງຢາງນີ້. ກິນໄດ້ທັງໝາກຫຸ່ງ ກິນໄດ້ທັງຊີ້ນໝູ. ແມ່ນເຖົ້າໃສ່. ພັກກ່ອນ ເດີນະ ອັນນັ້ນກະໂຕໝາກຫຸ່ງນີ້ກະກິນໄດ້. ເອົາມາ ເອົາມີດມາ ມີດນ້ອຍ. ແຕ່ກະຢາກຂູດໃສ່ຫັ້ນກວ່າ ຂູດຫຍັບອອກມາເຮັດວ່າ ຫຍັບມາກວ່າ. ນ້ຳອອກ. ມັນນັ້ນ ອອກເບິດລະ. ມັນບໍ່ຖອກອອກ. ກ່ອນ ເບິ່ງເອົາເດີທ່ານຜູ້ຊົມເດີ ກິນທັງໝາກຫຸ່ງນີ້ເລີຍກໍໄດ້ ກິນໝາກໂລກໍນີ້ເລີຍ. ເອົາ ເອົາໄປຖົງຢາງມັນມາຖອກໃສ່ນະ. ເອົາແລ້ວ ເດີ ໃຊ້ໄມ້ທູ່ເດີ ໄມ້ທູ່ຄີບອອກເດີ. ເອົາໄມ້ຫູແຍ່ນີ້ ແຍ່ກວາດອອກ. ຍັງຢູ່ຊະບະ. ເອົາແລ້ວ. ໝົດ ກິນໄດ້ ອັນນີ້ກໍໄດ້ນະ. ກິນໝົດເນາະ. ນ້ຳມັນບໍ່ຫຼາຍ. ສົດກໍແຊບໄປໄດ້ ນ້ຳມັນນັ້ນເດີ ນີ້ເຂົ້າເດີ. ເຈົ້າ ກິນໝົດເນາະ. ໂອ້ ປານີ້ ປາມາເປື່ອຍ ປາມອງນີ້. ອ້າວ ເຈົ້າທີ່ເຈົ້າຖານເນາະ ເຈົ້າດິນເຈົ້າດອນ ເຈົ້າ ຈົ້າຫ້ວຍເຈົ້າຮູ ຜູ້ປົກປັກຮັກສາຢູ່ນະ ເຂດນ້ຳແດນດິນນີ້ລະເນາະ ລູກຫຼານນີ້ລະ ທຸກຍາກປາກໝອງນະ ສອງເຖົ້າ ມາຫາຢູ່ຫາກິນລະ ກິນເຂົ້າງ່າຍເດີ ກິນນຳພໍ່ບ້ານພະເລາະນີ້ລະເດີ ເອົາກິນ ບໍ່ໄດ້ມາຮ້າຍມາຍາກ ບໍ່ໄດ້ມາລົບຫຼູ່ຂູ່ເຂັນລະ ມາດີມາງາມ ມາຫາກິນເຂົ້າປ່າເຂົ້າດົງ ກິນແລ້ວລະຮັກສົມຮັກສາກັບພວກລູກຫຼານໄດ໋ ເອົາ ໄປທາງໃດກໍບໍ່ໃຫ້ຄາ ມາໃດບໍ່ຮ້ອງຄະຂ້ອງລະ ຮອດເຮືອນເຖິງຊານ ກິນ ກິນແລ້ວລະກະບໍ່ໄດ້ມີຢາສູບໃດ ພໍ່ບ້ານພະເລາະບໍ່ໄດ້ສູບຢາ ເຫຼົ້າກໍບໍ່ກິນ ຢາກໍບໍ່ສູບ ພໍ່ບ້ານພະເລາະນະ ກິນແຕ່ເຂົ້າຢ່າງດຽວ. ຢ່າເວົ້າລະ ຢ່າເວົ້າຫຼາຍ. ມາ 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 ກິນນຳກັນເດີນີ້ເດີ ທ່ານຜູ້ຊົມເດີ ອັນນີ້ລະມັນຊີ້ນໝູ ເມື່ອກີ້ນີ້ລະ ມັນກໍຍັງດິບຢູ່ຫັ້ນລະ ມາແກງໃສ່ໝາກຫຸ່ງ ແລ້ວຈ້ຳນ້ຳມັນອີກ ມາເດີ ມາເດີ ກິນເຂົ້າງ່າຍນຳດຽວເດີ ກິນເຂົ້າງ່າຍດູ 3 ໂມງບໍ ຫຼື 2 ໂມງແລ້ວນະ ປາກໍໄດ້ໂຕດຽວ ໂຕແຊບ ຍົກໂປ້ເລີຍ. 3 ໂມງ 4 ໂມງຍັງເລີຍ ດຽວນີ້ລະ ໂດນ ມັນ 4 ໂມງຍັງລະ ທ່ານຜູ້ຊົມເອີຍ ຍົກໂປ້ ແຊບເລີຍ ອະລ່ອຍ ອະລ່ອຍ ອະລ່ອຍ. ຈ້າ. ທ່ານຜູ້ຊົມໄປດົງໄປປ່າເນາະ ໄປຮົ້ວໄປສວນ ບໍ່ມີບັ້ງໄມ້ໄຜ່ ບໍ່ມີບັ້ງໄມ້ໄຜ່ ບໍ່ມີໝໍ້ ບໍ່ມີຖ້ວຍເນາະ ຕົວຢ່າງແບບນັ້ນນະນະ ຢູ່ດົງຢູ່ປ່າ ຢ່າລືມເດີ ເອົາໝາກຫຸ່ງເດີ ມາເຮັດໝໍ້ເດີ ເຮັດຄືພໍ່ບ້ານພະເລາະເຮັດກິນນີ້ລະ ເອົາໝາກຫຸ່ງມາເຮັດໝໍ້ ອັນທີສອງ ອັນທີສອງມາ ຖ້າມີຖົງຢາງ ຢາກກິນແກງປາ ຢາກກິນແກງຊີ້ນ ໄດ້ ເອົານ້ຳໃສ່ຖົງຢາງ ເອົາຂອງເປືອກເຄື່ອງປຸງມາຫຍັງລົງລະ ນ້ຳມັນພົດມັນເດືອດເນາະ ລະເອົາປາລົງ ດັງໄຟໃສ່ລະ ບໍ່ໃຫ້ມັນທວນໄຟ ບໍ່ໃຫ້ມັນກາຍນ້ຳຢູ່ໃດ ຖົງຢາງເຮົານີ້ລະ ໃຫ້ເປັນ ສ່ວນຫຼາຍໃຫ້ມັນເປັນຖ່ານ ໃຫ້ມັນເປັນຖ່ານ ເຮົາຕອກຫຼັກສອງເບື້ອງແບບນີ້ ຕອກຫຼັກສອງເບື້ອງ ເຮົາກໍໄມ້ກ່າຍ ເອົາຖົງຢາງໃສ່ຫັ້ນ ເອົານ້ຳໃສ່ ໄດ້ກິນຄືກັນ ສຸກຄືດຽວ ປາກໍສຸກ ຊີ້ນກໍສຸກ ເອົາເດີ ເດີ ກິນປາເດີ ເດີ ໂອ້ ກິນອັນນັ້ນມັນ ອັນ ກິນໄສ້ມັນ ໂອ້ ຈັກແມ່ນປາຫຍັງໂຕຍາວໆ ໄດ້ໂຕດຽວ ພໍໃຫ້ເມຍກິນເນາະ ມາຫາກິນປາກໍໄດ້ແຕ່ປາໂຕດຽວ 3 ໂມງຊ້ຳ ເອົາ ກິນນຳກັນເດີພີ່ນ້ອງເດີ ກິນເຂົ້ານ້ຳໂດນ ນ້ຳໂດນ.